ມີທ່ານໃດເຄີຍເປັນແດ່ເນາະ? ຫາເງິນໄດ້ຫຼາຍສ່ຳໃດກໍບໍ່ມີເງິນເກັບ ຫຼື ມີລາຍໄດ້ເພີ່ມຂຶ້ນ ແຕ່ລາຍຈ່າຍກໍເພີ່ມຂຶ້ນ. ເງິນເຂົ້າມາປຶບ ມີທາງອອກໄປທັນທີ. ແຕ່ກ່ອນຄູກໍເຄີຍເປັນ. ຄູແກ້ໄຂວິທີການນີ້ໂດຍການທີ່ວ່າຮັບວຽກເພີ່ມຂຶ້ນ, ເຮັດວຽກເພີ່ມຂຶ້ນ. ເພາະຕອນນັ້ນຄູຄິດວ່າ ຖ້າເຮົາເຮັດວຽກໜັກຂຶ້ນກວ່າເກົ່າ, ຮັບລາຍໄດ້ຫຼາຍຂຶ້ນກວ່າເກົ່າ, ມັນຈະເຮັດໃຫ້ຊີວິດເຮົາດີຂຶ້ນ ແລະ ສິ່ງທີ່ຄູເຮັດໃນຕອນນັ້ນ ມັນຊ່ອຍໃຫ້ຄູມີລາຍໄດ້ເພີ່ມຂຶ້ນ, ແຕ່ວ່າລາຍຈ່າຍກໍເພີ່ມຂຶ້ນເປັນເງົາຕາມໂຕຄືກັນ. ຄູສົມທຽບງ່າຍໆ, ຖ້າມີໂອ່ງນ້ຳໂອ່ງໜຶ່ງທີ່ມີນ້ຳເປີດໃຊ້ຕະຫຼອດເວລາ, ແຕ່ກົ້ນໂອ່ງນັ້ນມີຮອຍຮົ່ວ, ເຖິງວ່າຈະມີນ້ຳໄຫຼເຂົ້າຫຼາຍຫຼືໜ້ອຍ, ນ້ຳໃນໂອ່ງນັ້ນກໍຈະໄຫຼອອກໄປ. ໂດຍສະເພາະຍິ່ງນ້ຳໄຫຼເຂົ້າແຮງ, ໄຫຼເຂົ້າຫຼາຍ, ນ້ຳຍິ່ງໄຫຼອອກໄວ. ອັນນັ້ນຄືສິ່ງທີ່ຄູເປັນ. ຄູໄປອີງໃສ່ແຕ່ໂລກພາຍນອກ, ແຕ່ຄູບໍ່ໄດ້ປ່ຽນໂລກພາຍໃນ. ມັນບໍ່ຈຳເປັນທີ່ຈະຕ້ອງໄດ້ເພີ່ມແຮງກາຍຫຼາຍປານນັ້ນກໍໄດ້, ພຽງແຕ່ເຮົາມາໃສ່ໃຈ ແລະ ຄິດໜ້ອຍໜຶ່ງວ່າ ສິ່ງທີ່ເຮົາກຳລັງເຮັດ ຫຼື ສິ່ງທີ່ເຮົາກຳລັງເປັນຢູ່ປັດຈຸບັນນີ້ ມັນເຮັດໃຫ້ເຮົາມີພາວະການເງິນແບບນັ້ນໄດ້ແນວໃດ? ສິ່ງທີ່ຄູຮຽນຮູ້ ແລະ ເຮັດໃຫ້ຊີວິດຂອງຄູມີຊີວິດທີ່ປ່ຽນໄປ, ໂດຍສະເພາະແມ່ນການເງິນທີ່ປ່ຽນໄປ ກໍຄືການທີ່ຄູໄດ້ລົງຮຽນຄອດສະໝອງ 10 ລ້ານຂອງໂຄຊໃໝ່ເນາະ, ເຊິ່ງເປັນຄອດທີ່ປ່ຽນເຮົາເອງຈາກໂລກພາຍໃນ, ຈາກວິທີການຄິດ. ເຮົາຮູ້ບໍ່ວ່າຫຼາຍໆຄົນຫັ້ນນະ, ການທີ່ເຮົາມີບັນຫາ ຫຼືວ່າພາວະການເງິນທີ່ບໍ່ດີຫັ້ນນະ, ມັນບໍ່ໄດ້ເປັນຍ້ອນປັດໄຈທາງດ້ານພາຍນອກ, ບໍ່ໄດ້ເປັນຍ້ອນເສດຖະກິດໃດ. ບໍ່ວ່າເສດຖະກິດຈະດີຫຼືບໍ່ດີ, ແຕ່ລະຍຸກແຕ່ລະສະໄໝຈະມີຄົນທີ່ລວຍເພີ່ມຂຶ້ນ ແລະ ກໍຈະມີຄົນທີ່ທຸກຈົນລົງ. ມັນບໍ່ໄດ້ຂຶ້ນກັບເສດຖະກິດ, ແຕ່ມັນຂຶ້ນກັບຫຍັງລະ? ມັນຂຶ້ນກັບວິທີການທີ່ເຮົາຈະຮັບມືກັບເສດຖະກິດນັ້ນຕ່າງຫາກ. ຄູເວົ້າຢູ່ສະເໝີວ່າ ໃນໂລກນີ້ບໍ່ມີໃຜທີ່ມີບັນຫາທາງດ້ານການເງິນ, ມີແຕ່ຄົນທີ່ບໍ່ຮູ້ຈັກການບໍລິຫານເງິນເທົ່ານັ້ນ. ຄົນທີ່ມີບັນຫາທາງດ້ານການເງິນນະ ອາດຈະຕິດລັອກອັນໃດອັນໜຶ່ງ, ອາດຈະມີຄວາມຄິດອັນໃດອັນໜຶ່ງກ່ຽວກັບເງິນທີ່ເຮັດໃຫ້ເຂົາເຈົ້າຫັ້ນນະ ບໍ່ສາມາດມີເງິນເກັບ ຫຼື ມີເງິນເທົ່າໃດກະໄຫຼອອກໄປ, ບໍ່ສາມາດມີເງິນເກັບໄດ້. ຍົກຕົວຢ່າງງ່າຍໆ ຄືຄູສະໄໝແຕ່ກີ້ເນາະ ທີ່ວ່າຫາກໍເລີ່ມເຮັດວຽກ ແລະ ຕອນນັ້ນເຮົາກໍມີລາຍໄດ້ຫຼາຍຄືກັນ, ແຕ່ຮູ້ບໍ່ວ່າຄົນໃກ້ໂຕເຮົາເນາະ ເວລາເງິນເຂົ້າປຸບ ເຂົາເຈົ້າເວົ້າແນວໃດຮູ້ບໍ່? ເຂົາວ່າ ມີເງິນເຂົ້າມາຂ້ຽວໃຊ້ໄປ, ເງິນເຂົ້າມາປຸບ ຫາທາງແຕ່ຊິຈ່າຍ. ເພາະຫຍັງ? ເພາະເຮົາຄິດວ່າເງິນຫັ້ນນະ ເຂົ້າມາ ຖ້າຈ່າຍຫຼືບໍ່ຈ່າຍ ມັນກໍໝົດຢູ່ດີ. ດັ່ງນັ້ນກໍເລີຍຕ້ອງເລືອກທີ່ຈະຈ່າຍເງິນນັ້ນອອກໄປ ໂດຍທີ່ເຮົາບໍ່ໄດ້ຄິດວ່າສິ່ງທີ່ເຮົາເຮັດ ມັນເຮັດໃຫ້ເຮົາມີບັນຫາການເງິນທາງພາຍຫຼັງ. ແລະ ກໍຍັງມີຫຼາຍໆຕົວຢ່າງທີ່ຍົກໃຫ້ເຫັນເຖິງບັນຫາທາງດ້ານການເງິນເນາະ, ອາດຈະເປັນຄວາມຝັງໃຈໃນຕອນຍາມນ້ອຍ, ຄຳທີ່ພໍ່ແມ່ບອກເລົ່າ ຫຼືວ່າສັ່ງສອນເຮົາວ່າເງິນມັນຫາຍາກ, ເຂົາເຈົ້າຈະມີຄວາມເຊື່ອທີ່ກ່ຽວກັບເງິນນີ້. ບາງຄົນນີ້ຄິດວ່າເງິນເປັນປີສາດ, ຄົນທີ່ລວຍຄືຄົນທີ່ບໍ່ດີ. ອັນນີ້ມັນກໍຈະເຮັດໃຫ້ເຂົາເຈົ້າ ເຖິງແມ່ນວ່າໄດ້ເງິນຫຼາຍປານໃດ ກະອອກໄປ, ເພາະວ່າພາຍໃນໃຈເລິກໆ ເຂົາເຈົ້າບໍ່ຍອມຮັບຄວາມລ່ຳລວຍ, ເຂົາເຈົ້າບໍ່ຢາກເປັນຄົນລວຍ. ເຮົາບໍ່ລວຍ ບາງຄັ້ງມັນອາດຈະເປັນຍ້ອນຈິດສຳນຶກ ຫຼື ໂລກພາຍໃນຂອງເຮົາທີ່ມັນບໍ່ຍອມຮັບເງິນເນາະ. ອັນນີ້ເປັນເຄັດລັບໜຶ່ງທີ່ວ່າຈະຊ່ອຍປົດລັອກໃຫ້ເຮົາ ແລະ ຖ້າຜູ້ໃດເນາະ ມີ ເອີ້ນວ່າຄວາມຄິດ ຫຼືວ່າຄວາມເຊື່ອແບບນີ້, ຄູແນະນຳວ່າໃຫ້ປ່ຽນຊະເນາະ, ໃຫ້ປ່ຽນຊະ, ປ່ຽນໄປເປັນຄວາມຄິດອີກແບບໜຶ່ງ, ເຊິ່ງວ່າວິທີການທັງໝົດທີ່ຄູມີ ຖ້າໃຜຢາກຮູ້ເນາະ ແມ່ນຄູລວບລວມໃນຄອດທີ່ມີຊື່ວ່າ ແສງສະຫວ່າງສ່ອງທາງສູ່ຄວາມມັ່ງຄັ່ງເນາະ. ຄອດນີ້ຈະເປັນຄອດທີ່ນຳພາເຮົາທຸກຄົນປົດລັອກໃນການໃຊ້ຊີວິດ, ບໍ່ວ່າຈະເປັນການເງິນ, ການງານ, ຄວາມຮັກ. ຖ້າຜູ້ໃດສົນໃຈ ອິນບັອກມາລວມກັນໄດ້ ຫຼື ໃຜຢາກເຈີໂຕຕໍ່ໂຕ ກໍສາມາດມາເຈີກັນໄດ້ເນາະ. ຄູຍິນດີໃຫ້ຄຳປຶກສາທຸກຄົນເນາະ, ເພາະຄູຮູ້ວ່າການບໍ່ຮູ້ນີ້ນະ ມັນມີຄ່າສູງກວ່າທີ່ເຮົາລົງທຶນໃສ່ກັບຕົວເຮົາເອງ. ມື້ນີ້ຢ່າຟ້າວໄປລົງທຶນ ຖ້າທ່ານບໍ່ມີຄວາມຮູ້, ຢ່າຟ້າວໄປລົງທຶນໃສ່ອັນອື່ນ, ຢ່າຟ້າວໄປລົງທຶນໃສ່ເຄື່ອງແຕ່ງກາຍ, ຢ່າຟ້າວໄປລົງທຶນໃສ່ເຄື່ອງປະດັບ. ໂຕນີ້ເຖິງວ່າມັນຈະສຳຄັນ, ແຕ່ສິ່ງທີ່ສຳຄັນທີ່ຈະປະດັບກາຍເຮົາ ແລະ ບໍ່ມີໃຜຍາດແຍ່ງໄປໄດ້ ກໍຄືຄວາມຮູ້ທີ່ມັນຈະຢູ່ຄູ່ກັບເຮົາ ແລະ ມັນຈະສ້າງເປັນມູນຄ່າທີ່ທົບເທົ່າທະວີຄູນ. ຄອດນີ້ຄຸ້ມແນ່ນອນສຳລັບຄົນທີ່ຢາກສຶກສາ ຫຼືວ່າຢາກປົດລັອກເນາະ. ທ່ານມີຂອງດີຢູ່ໃນໂຕ. ຄູເຊື່ອວ່າທຸກຄົນມີຂອງດີຢູ່ໃນໂຕ, ຕ່າງແຕ່ວ່າເຮົາບໍ່ຮູ້ວິທີທີ່ຈະເອົາມັນອອກມາ ຫຼື ບໍ່ຊັ້ນເຮົາກໍຕິດລັອກອັນໃດອັນໜຶ່ງທີ່ນ້ອຍໆ ແລະ ຄູຢາກຊ່ອຍທຸກຄົນໃຫ້ມາເປັນແສງສະຫວ່າງ ໃຫ້ຊີວິດຂອງທຸກຄົນເຈີກັບສິ່ງດີໆ ເພາະຄູຮູ້ວ່າທຸກຄົນຄວນຈະໄດ້ໃຊ້ຊີວິດໃນສິ່ງທີ່ຕົວເອງຢາກໄດ້. ແລ້ວເຈີກັນໃນຄອດແສງສະຫວ່າງສ່ອງທາງສູ່ຄວາມມັ່ງຄັ່ງ. ຄູເກດ ແສງສະຫວ່າງສ່ອງທາງສ້າງຊີວິດ ລາໄປກ່ອນ.